ສະບາຍດີພີ່ນ້ອງນະແມ່. ສະບາຍດີໃຜກໍໄດ້. ສະບາຍດີ ສະບາຍດີພີ່ນ້ອງ. ຊ່ວງນີ້ບໍ່ໄດ້ລົງຄລິບຢູທູບກະ ອັນນີ້ແຫຼະພີ່ນ້ອງ ມາເຮັດເຮືອນເຈົ້າຂອງ. ຊ່ວງນີ້ເລັ່ງອັນນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຈ້າງຊ່າງດອກ ເຮັດເອງເບິດ. ກະຈັກມັນຊິໄປທາງໃດແຫຼະພີ່ນ້ອງເອີຍ. ບໍ່ເນັ້ນງາມນະ ເນັ້ນວ່າໃຊ້ງານໄດ້ກໍພໍ. ມີເຫັນໃນບລັອກກໍພໍເນາະ. ຜູ້ທາງໃດກໍອາຍ ຂອງສາວຜູ້ໄທເອງ ເພິ່ນມາໂບກໃຫ້ກັບບໍ່ຈອຍ. ຍັງດ້ານທາງນີ້ ເຮັດຫ້ອງໃຫ້ລູກສາວ ລູກສາວໃຫຍ່ແລ້ວ 13 ປີແລ້ວ. ໄດ້ຢູ່ບໍ່? ບັດເທິງໆນັ້ນຄືປະເປັນທາງນັ້ນນະ. ເອົານ້ຳໃຫ້ລຸງແມ່. ເອົານ້ຳບໍ່ ຫຼືວ່າ ນ້ຳ ກຳມະກອນຢູ່ນີ້ ກຳມະກອນນີ້ ຊ່າງຢູ່ນີ້. ຖອດແລ້ວເດ້. ເບິ່ງ ລົງໄປເບິ່ງດ້ານທາງອັນໂຕແລ້ວກ່ອນ. ບໍ່ງາມປານໃດ ເພາະວ່າ ປະມານຊ່ຳນີ້. ໂອ້ ແລ້ວ ທາງນີ້ແລ້ວລະ. ຈັກມື້ລະເຮັດນີ້? ເຮົາວັນພຸ້ນເຮົາມາອາດສະພອນວັນ ໄດ້ 4 ວັນ 5 ວັນເນາະ. ມາວັນອັນນັ້ນ ມາວັນພຸດ ວັນພະຫັດເຮົາລົງມື. ພະຫັດ ສຸກ ເສົາ ທິດ ເອົາ ຈັນ ຄານ ນີ້ 5-6 ວັນເລີຍໄດ໋. ຫ້ອງລູກສາວປະມານຊ່ຳນີ້ເລີຍ. ແມ່ນແລ້ວ ເຮົາເຮັດກະ ເຮົາລົງຕົວຈິງນະ ລົງໂບກຝານະ. ເຈົ້າບໍ່ໄດ້ເຮັດແບບຄູ່ມື້ເນາະ. ແມ່ນ ເຮົາໂບກມື້ລະໜ້ອຍ ມື້ລະຝາ ມື້ລະ ປະມານສາມມື້ນີ້ແຫຼະ ເຮົາໂບກນີ້ນະ. ເພາະມື້ວັນພະຫັດນະ ມື້ເຮັດເດ້ ມື້ໄປຖ່າຍຄລິບສະຫຼັບກັນໄປ ສະຫຼັບກັນໄປກັນມາ. ດ້ານທາງອັນ ທາງແຕ່ນີ້ກໍແລ້ວລະ. ອັນນີ້ ປະມານຊ່ຳນີ້ ເຮັດຫ້ອງໃຫ້ລູກ. ບໍ່ງາມປານໃດ ແຕ່ວ່າພໍໃຊ້ໄດ້. ງາມແລ້ວເນາະ ເຮົາເຮັດເອົາເອງເນາະ. ເຮົາຊິຈ້າງຊ່າງ ເຮົາກໍບໍ່ມີງົບເດ້. ອ້າຍເພິ່ນກຳລັງປັ້ນຢູ່ເດ້ ແລ້ວແລ້ວເດ້. ດ້ານທາງໃນ ຟອມນ້ຳ ຟອງນ້ຳ ຕົວໃໝ່ເລີຍນະ ຊື້ມາວານນີ້ເດ້. ນີ້ກຳລັງ ປະມານໝົດສອງ ຍັງສີ່ອັນເດ້. ປະມານຊ່ຳນີ້ລະ ຫ້ອງລູກສາວກໍບໍ່ກວ້າງ ແລ້ວກໍບໍ່ຫ້ອມປານໃດ. ຈັກແມັດ ເບິ່ງເດ ໄປຖາມອັນບ່າວຈ້ອຍເພິ່ນກ່ອນ. ເລັງທິດໜຶ່ງໃຫ້ມັນແລ້ວ ກະຊິເມືອອາດສະພອນ ເມືອເປັນສະພານບຸນທາງນັ້ນເນາະ ບ່າວຈ້ອຍເນາະ. ແລ້ວນີ້ກໍຈະໄປສ້າງບ້ານໃຫ້ນ້ອງເພັງ ຍາຍໂຕ້ງເດ້. ແລ້ວເຮົາມາເລັ່ງງານຕົວນີ້ກ່ອນ. ໄມ້ທາງພຸ້ນໃກ້ຊິນັ້ນແຫຼະພີ່ນ້ອງ ໃກ້ຊິ. ປະມານມື້ວັນພຸດເນາະ ພຸດຫຼືພະຫັດນີ້ເນາະ. ອີກ 2 ວັນນີ້ແຫຼະ 2 ວັນໄມ້ກໍມາຄົບໝົດແລ້ວ. ກະໜ້າຈະວັນສຸກ ເຂົາເຈົ້າກໍຊິລົງໄປເອົາຊ່າງເຂົາໄປເຮັດເຮືອນ ໄປສ້າງບ້ານໃຫ້ກັບພໍ່ນ້ອງເພັງພີ່ນ້ອງ. ແຕ່ວ່າຊ່ວງນີ້ເຮົາເລັ່ງງານຕົວເອງກ່ອນ ມັນໄດ້ລຸງເພິ່ນມາຊ່ອຍນີ້ແຫຼະພີ່ນ້ອງ. ກະມື້ນີ້ໂບກແລ້ວ ມື້ອື່ນກໍຊິເຂົ້າບ້ານເຂົ້າຫຍັງໄວ້ກ່ອນ. ຍັງບໍ່ມີງົບຊື້ກະເບື້ອງ ຍັງຫຼາຍຢູ່. ໂອ້ ໃຊ້ເງິນ ອັນນີ້ເຮັດເອງກໍຍັງໃຊ້ເງິນຫຼາຍພີ່ນ້ອງ ຫຼາຍສຳລັບເຮົາແຫຼະເນາະ. ຍັງພວກປູກະເບື້ອງ ເພາະວ່າເຄື່ອງຂອງເຮົາກໍຊື້ມາໂຮມເວັນນີ້ແມ່ນເຮົາ ສີກະເບື້ອງ ຍັງຫຼາຍຢ່າງຢູ່. ອັນນີ້ກໍໝົດປະມານຈັກໝື່ນແຫຼະ 20,000 ກວ່າແລ້ວ. ເອົາຫຸ້ນປູນເຮືອນ ພີ່ນ້ອງເພິ່ນເບິ່ງດູ. ເຮັດເອງເດ້ ດຽວທຶກແລ້ວ ເຮັດຈົນວ່າຕະພຶດຕະພືເລີຍ. ເອົາ ເອົາ ຮຽນເອົາຂຶ້ນໄດ້ນີ້ກໍບໍ່ໄດ້ ຊອຍເທື່ອພີ່ນ້ອງ ຊອຍລຸງເພິ່ນ ຮຽນເອົາ ຫັດເອົາ. ເພິ່ນບໍ່ເຄີຍເຮັດງານອັນນີ້. ຄັນງານກໍ່ລະໄດ້ ງານກໍ່ ກໍ່ໃຫ້ເພິ່ນເບິ່ງແລ້ວບໍ່ ງານກໍ່ນະ? ດຽວຈະຂຶ້ນນັ້ນເນາະ ຂຶ້ນໄປເບິ່ງອັນງານກໍ່ເພິ່ນ. ກໍ່ລະກໍ່ໄດ້ຢູ່ ເດ້ ກະຫຶນໂອເຄຢູ່ເດ້ ເດ້ ຍ່ອງເຂົ້າໄປ. ມື້ໜ້າເຮັດເອົາເອງ ລຸງມີມາກະຕົວເອງເຮັດເອງ. ໂບກນີ້ບໍ່ໄດ້ດອກ. ເອົ້າ ຄືເວົ້າມານະ ໃຊ້ກຳລັງແຂນຫຼາຍເລີຍ. ຖາມໄດ້ລຸງເດ້ ລຸງມີເມີຍບໍ່ແຫຼະ. ເບິ່ງຊິເອົາຂຶ້ນໄປເບິ່ງອັນໂຕອັນກໍ່ກ່ອນເນາະ ເພິ່ນກໍ່ນີ້ງາມ ອາຕິຍອງແທ້. ຍ້ອງເອງ ມັນກໍຍັງບໍ່ໄດ້ກົ້ນ ມີຮອດເວລາກົ້ນມັນເດ້ ປະມານສ່ຳນີ້ແລ້ວຫັ້ນເດ້ ງາມເລີຍ ນີ້ ງານກໍ່ເພິ່ນອັນນີ້ ນີ້ ງານກໍ່ນີ້ ໄດ້ແຕ່ງານກໍ່ແຫຼະ ງານໂບກມີຈົບ ສ້າງມີຈົບ ສ້າງກະເທີນເນາະ ຫື່ນປູນກໍຍັງລຸງຍັງຕາບຕຳຫຼັງອີກຢູ່ນະ ຕັດໄມ້ນີ້ແຫຼະພີ່ນ້ອງເອີຍ ກໍເລີຍການນຳເຮັດຕົວນີ້ ກໍເລີຍບໍ່ໄດ້ຄ່ອຍລົງຄລິບຢູທູບ ໄປເບິ່ງຄລິບທາງແຟນເພຈເອົາເດີພີ່ນ້ອງເດີ ເອົາເບິ່ງຕົວນັ້ນເອົາເນາະ ເປັນຄລິບມີເວລາກໍອັບເດດໃຫ້ເບິ່ງ ຢາກເປັນຫຍັງຄືໄປລົງຄລິບຢູທູບບໍ່ ການແບບນີ້ແຫຼະ ນັບຊິອະວະສານແລ້ວຢູທູບນີ້ ແຕ່ບໍ່ຖິ້ມດອກ ບໍ່ຖິ້ມ ບໍ່ຖິ້ມເອັຟຊີດອກ ຍອດວິວກໍດີຂະໜາດບໍ່ ພໍດີບັດຫື່ນທາງເທິງເສື້ອຫ້າງຕົວນັ້ນເນາະ ເສື້ອຫ້າງຫັ້ນນະ ຫ້ອງລູກນີ້ ຈັກຄວາມກວ້າງຈັກ 3 ຄູນ 4 3 ຄູນ 4 ພໍດີເນາະ ຫ້ອງລະຜູ້ດຽວ ຫ້ອງນອນລູກສາວຜູ້ດຽວ ນອນຜູ້ດຽວ ເພາະວ່າເຮືອນໃຫຍ່ເຮົາກໍມີແຕ່ສອງຫ້ອງ ນີ້ແຫຼະ ໄດ້ສ່ຳນີ້ແຫຼະພີ່ນ້ອງ ສ່ຳນີ້ກໍພູມໃຈແຫຼະ ຢູທູບເບີບໍ່ໄດ້ລວຍທຸກຄົນເດ້ ສະເພາະບໍ່ຈ່ອຍແຮງເຕັກທຸກກວ່າໝູ່ ມີບາງຄົນວ່າ ໂອ້ຍ ຢູທູບເບີລວຍ ລວຍ ເຮົາບໍ່ເຫັນລວຍຫວາ ສ່ຳນີ້ຂະໜາດເຮືອນເອງກໍຍັງກໍ່ເອງ ບໍ່ມີເງິນຄ່າສ້າງ ສ້າງນີ້ກໍຫຼາຍໝື່ນນີ້ ເອົາເງິນໄປໃຊ້ ໝົດແລ້ວບໍ່ປູນ ໄປຕັກປູນກ່ອນບັດນີ້ ຕັກປູນປ່ຽນກັນພີ່ນ້ອງ ເມື່ອກ່ອນກໍຢູ່ນີ້ ເຈົ້າໜ້າກໍໄປເຄິ່ງຊາຍເດ້ພີ່ນ້ອງເອີຍ ມືກ້ອງກໍຢູ່ນີ້ພີ່ນ້ອງ ເຄິ່ງຊາຍໂບກເດ້ ບໍ່ໄດ້ເອົາ ບໍ່ໄດ້ຊື້ຊາຍໂບກມາ ຊື້ຊາຍໂບກກໍແພງໄປອີກຫັ້ນນະ ອ້າວ ເປັນຫຍັງ ກໍເວົ້າມ່ວນເວົ້າຫົວນີ້ແຫຼະພີ່ນ້ອງເອີຍ ບ່າວຈ່ອຍກໍຈົ່ມສະໄຕບ່າວຈ່ອຍຫັ້ນລະ ເລັ່ງ ເພາະວ່າອີກ 3 ມື້ນີ້ກໍຊິເມືອສ້າງບ້ານໃຫ້ນ້ອງເພັງແລ້ວພີ່ນ້ອງ ຢາກໃຫ້ລູກສາວໄດ້ນອນຢູ່ນີ້ພີ່ນ້ອງ ເພາະຕອນນີ້ລູກສາວນັ້ນນອນຢູ່ ນອນນຳເຮືອນອັນ ນອນນຳຍ່າເນາະ ນອນນຳເຮືອນແມ່ບ່າວຈ່ອຍພຸ້ນ ພຸ້ນ ນອນຢູ່ເຮືອນຫຼັງນັ້ນພຸ້ນ ທາງນັ້ນເຮືອນແມ່ ແລ້ວກໍນ້ອງສາວຢູ່ຫັ້ນພີ່ນ້ອງ. ກໍເລີຍເລັ່ງງານໃຫ້ແລ້ວເນາະ ກໍເລີຍຊ່ວງນີ້ກໍງານຢູທູບກໍບໍ່ມີເວລາອັບລົງ ຖ່າຍໃຫ້ເບິ່ງແບບນີ້ແຫຼະພີ່ນ້ອງ ເຮັດຄ່ອຍໆເປັນຄ່ອຍໄປເນາະ ຄືເພິ່ນເວົ້າແຫຼະພີ່ນ້ອງ ເອົາແຮງຕົວເອງເປັນຫຼັກ ແລ້ວໄປສ້າງບ້ານໃຫ້ນ້ອງເພັງກໍຊິມາຖອນມັນສຳປະຫຼັງເດ້ບາດນີ້ພີ່ນ້ອງເອີຍ ມັນສຳປະຫຼັງກໍເປັນລາຄາແລ້ວ ຊິໄດ້ຖອນມັນຂາຍພຸ້ນ ພຸ້ນ ທາງພຸ້ນປ່າມັນແລ້ວທາງພຸ້ນ ຢູ່ຊົງສວນເນາະ ເຮືອນຊານກໍຢູ່ຊົງສວນງຽບໆ ບ່າວຈ່ອຍບໍ່ມັກຢູ່ແຄມທາງ ເວົ້າງ່າຍບໍ່ມີດິນຫັ້ນລະວ່າ ບໍ່ມີດິນ ໂອ້ ແພງດິນບ້ານບ່າວຈ່ອຍນີ້ ບໍ່ໃຫ້ເວົ້າແລ້ວ ຍຸກເສດຖະກິດ ແລ້ວກໍຢູ່ຕິດກັບເຂດເທດສະບານຕິດຊາຍແດນຫວຽດນາມນີ້ກໍມັນ ໜ້າສົດໆເລີຍ ໄປເອົາ ໄປໃສບາດນີ້ ສາມລໍ້ ເອົາສາມລໍ້ບໍ່ອ້າຍ ເຄິ່ງສອບ ສາມລໍ້ເຄິ່ງສອບ ສອບເຄິ່ງ ສອບໜຶ່ງກັບ ສອບໜຶ່ງກັບເຄິ່ງໜຶ່ງ ຕົວຍັງດ້ານຕົວເທິງໂບກຫັ້ນເດ ເຄິ່ງຊາຍກໍພໍຊິໄດ້ອີກ ບໍ່ໄດ້ພັກເລີຍເນາະ ບໍ່ໃຫ້ພັກເລີຍເນາະ ບໍ່ ຊິເປັນລົມ ຊິເປັນລົມເລີຍເດ້ນະ. ໂອ້ ຊ່ວງນີ້ໜັກເລີຍງານນີ້ ມື້ອື່ນກໍໄປຫາເລາະຖ່າຍຄລິບລົງທາງແຟນເພຈອີກພີ່ນ້ອງ ບຸກທາງແຟນເພຈລະຊ່ວງນີ້ ເພາະວ່າຈະຖ່າຍງ່າຍກວ່າ ແມ່ນ ຖ່າຍເປັນຊັອດ ເປັນຊັອດ ເປັນຊັອດ ເປັນຊັອດໄປລົງ ມັນ ຖ່າຍຕິບໍ່ໄດ້ລົງຄລິບເປັນເດືອນສອງເດືອນແລ້ວ ເຮົາໄປເບິ່ງ ຈັກວ່າຕັດ ຟ້າເອົາເນາະ ຈັກວ່າຕັດແລ້ວບໍ່ຈັກ ປິດສ້າງລາຍໄດ້ແລ້ວບໍ່ຈັກ ຄືເວົ້າຫັ້ນນະ ຫຼາຍເດືອນບໍ່ໄດ້ລົງກໍ 6 ເດືອນບໍ່ໄດ້ລົງກໍ ປະມານ 2 ເດືອນນີ້ແຫຼະ ເອົາໄປລົງຄລິບສັ້ນເນາະ ກໍຄືວ່າ ຟ້າເອົາເນາະ ໄປເບິ່ງ ເນັ້ນຊ່ວງນີ້ຈະເລັ່ງບ້ານຟ້າພຸ້ນລະພີ່ນ້ອງ ເຂົ້າໄປເບິ່ງເຮືອນສາວຜູ້ໄທແດ່ເດີ ກົດໄລກົດແຊໃຫ້ແດ່ເດີ. ສາວຜູ້ໄທຄົນໄກບ້ານ ທາງແຟນເພຈເດີພີ່ນ້ອງເດີ ບ້ານຟ້າ ຂອງບ່າວຈ້ອຍກະບ່າວຈ້ອຍເຊໂປນ ແລ້ວກໍບ່າວຈ້ອຍ Channel ທັງສອງ ສາມເພຈ. ສາມເພຈ ເຮົາໄປເບິ່ງໃຫ້ເດີ ເຮົາ ເພຈທາງລາຍໄດ້ທາງໂຕນັ້ນຈະຕ້ອງແບບຍອດວິວສູງໆ ຈັ່ງໄດ້ພີ່ນ້ອງ ຫຼັກແສນຂຶ້ນໄປຈັ່ງເຫັນເງິນ ຫຼັກລ້ານພຸ້ນລະ ແຕ່ວ່າໂອກາດມັນໄດ້ ໄດ້ຫຼາຍແນ່ເນາະ. ໂອກາດມັນຈະໄປກວ່າ ຄົນເຫັນຫຼາຍວ່າຊັ້ນຊະ. ຄົນກໍເຫັນຫຼາຍ ເຫັນອັນນັ້ນ ຍັງອັນນັ້ນອີກເດ້ ເຮົາຍັງຖູຕົວນີ້ເນາະ. ຂັດລູກກົງລູກແກ້ວ ມາແຕ່ບ້ານກ່ອນ ມາແຕ່ອາດສະພອນມາ ແລ້ວກໍມັນແຫ້ງເບິດ ເຮົາກໍຂັດລູກແກ້ວອະນາໄມ ທາສີ ປູກະໂລ ປູກະເບື້ອງ ເຮັດໄດ້ຈະໄດ້ເງິນປູກະເບື້ອງ. ຫາງົບໄປກ່ອນ. ກະເບື້ອງປະມານ 10 ແກັດຢູ່ໃນນະ. 10 ແກັດກໍຄືຊິແລ້ວ. ຕິດເພດານໃຫ້ລາວອີກ. ຄືຊິໂຮມມາເທື່ອລະໜ້ອຍຫັ້ນແຫຼະ. ອັນນີ້ກໍເພື່ອຊິໄດ້ຫ້ອງລູກນີ້ກໍໄດ້ລະ 3-4 ເດືອນເນາະ ຊື້ເທື່ອລະດິນຈີ່ ເທື່ອລະ 500-600. ສະອິດແດງເດ້ ຊື້ເທື່ອລະໜ້ອຍ ເຮົາຊື້ມາສອງງວດ. ກົບເຮົາກໍຊິຊື້ມາເວັ້ນມາໃນລະກອງ ເວັ້ນມານັ້ນແຫຼະ ເຮົາຊິບໍ່ໄດ້ໂຍນເງິນບາດດຽວ ເພາະວ່າເຮົາບໍ່ມີເງິນ ຈຸບຕົວໃດຊື້ຕົວນັ້ນ. ໄປ ໄປ ເຄື່ອງໃຊ້ໄດ້ທີ່ລູກຫາຍໄດ້ ເພິ່ນໂບກຢູ່ໃນໄປ. ວັນທີ 3 ກຸມພາເດີພີ່ນ້ອງເດີ ມື້ນີ້ລົງຄລິບເຮັດຫ້ອງໃຫ້ລູກສາວ ງານກໍ່ ງາມເນາະ ງານກໍ່ເນາະ ກໍ່ເອງ ອິດແດງເນາະ ເຮັດຫ້ອງໃຫ້ລູກສາວ ອັບເດດໃຫ້ພີ່ນ້ອງເບິ່ງເນາະ ວັນທີ 3 ກຸມພາມື້ນີ້. ເອົາ EP ນີ້ຈົບໄວ້ສ່ຳນີ້ເດີພີ່ນ້ອງເດີ. ດຽວ FC ຈະວ່າໄປໃສ ບ່າວຈ້ອຍບໍ່ເຫັນລົງຄລິບ YouTube ນີ້ແຫຼະພີ່ນ້ອງ ເລັ່ງງານເຮືອນເຈົ້າຂອງ ກ່ອນຈະກັບອາດສະພອນເນາະ ອີກ 2-3 ວັນກໍໜ້າຈະໄດ້ກັບແລ້ວພີ່ນ້ອງເນາະ. ໂອເຄເນາະ.